ມຕ ສຳລັບຂ້ອງ 14 ຂອງຊົນຊັ້ນຜູ້ປົກຄອງ ອຸປະລາດລາຊະມົນຕີ ຫຼືວ່າພະເຈົ້າມະຫາຊີວິດ ຫຼືວ່າປະມຸກລັດເນາະ. ແຕ່ກ່ອນກໍຍັງຊິມີຢູ່ບ້ານເຮົາເນາະ, ແຕ່ກ່ອນເປັນພະລາຊະອານາຈັກ, ແຕ່ວ່າດຽວນີ້ກໍ ອັນນີ້ມັນກໍຍັງເຫຼືອແຕ່ປະມຸກລັດ ວ່າຊັ້ນຊະ. ໜຶ່ງ ເພິ່ນວ່າ ຊົງແຕ່ງຕັ້ງຜູ້ຊື່ສັດສຸດຈະລິດ, ເຄົາລົບຢຳເກງ, ດຸໝັ່ນຂະຫຍັນພຽນ ໃຫ້ເປັນອຸປະລາດລາຊະມົນຕີເປັນຕົ້ນ. ແຫຼະ ຄາວແຕ່ກ່ອນເປັນຈັ່ງຊັ້ນເນາະ. ສອງ ໝັ່ນປະຊຸມອຸປະລາດລາຊະມົນຕີ ຊ່ວຍກັນເບິ່ງແຍງບໍລິຫານບ້ານເມືອງໃຫ້ຈະເລີນຮຸ່ງເຮືອງຢູ່ຕະຫຼອດເວລາ. ມີບັນຫາຫຍັງກໍມາປະຊຸມ ມີຫຍັງກັນໂລດ. ຂ້ອງທີສາມ ຕັ້ງຢູ່ໃນທົດສະພິດພະລາຊະທຳ 10 ປະການ. ທົດສະພິດພະລາຊະທຳ 10 ປະການມີຫຍັງແດ່? ໜຶ່ງ ເພິ່ນວ່າ ທານບໍລິຈາກໃຫ້ແກ່ສະມະນະພາມ, ມະນາຈານ, ຢາຈົກ, ຄົນທຸກຍາກອະນາຖາ. ສອງ ສິນຕັ້ງໝັ້ນໃນປັນຈະສິນ ແລະ ອຸໂບສົດເປັນເນືອງນິດ. ສາມ ບໍລິຈາກສະຫຼະຊັບ ສ້າງວັດວາອາຮາມ, ຂຸດນ້ຳບໍ່, ກໍ່ສາລາ ເປັນຕົ້ນ. ສີ່ ອາດສະວະມີໃຈທ່ຽງຕົງ, ດຳລົງໝັ້ນໃນສິນທຳ. ຫ້າ ມັດທະວະອ່ອນໂຍນ, ບໍ່ແຂງກະດ້າງ. ຫົກ ຕະປະຊຳລະຄວາມຊົ່ວຈາກຈິດໃຈ. ເຈັດ ອັກໂກທະ ບໍ່ໂຫດຮ້າຍປ່າເຖື່ອນ. ແປດ ອະຫິງສາ ບໍ່ບຽດບຽນ. ເກົ້າ ຂັນຕິ ອົດທົນຕໍ່ເຫດການຕ່າງໆທີ່ເກີດຂຶ້ນ. 10 ອະວິໂຣທະນະ ບໍ່ຍິນດີຍິນຮ້າຍໃນເລື່ອງທີ່ຄວນຍິນດີຍິນຮ້າຍ, ແບບຕ້ອງຢູ່ສາຍກາງນະເນາະ. ຄັນຊະນະກໍບໍ່ໄດ້ເພິ່ນໄປ ອີຫຍັງເຂົາຮ້ອງວ່າ ດູໝິ່ນຖາກຖາງຄົນທີ່ເສຍໃນການກິລາ ກິລາເນາະ, ຕ້ອງມີນ້ຳໃຈກິລານະ. ຕົວທີສີ່ ເຖິງວັນຂຶ້ນປີໃໝ່ ນິມົນພະພິກຂຸສົງມາສູດມົງຄົນຈະເລີນພຸດທະມົນ ແລະ ເອົານ້ຳຫົບນ້ຳຫອມມາຫົດສົງພະພິກຂຸສົງ ເພິ່ນວ່າ. ຕົວທີຫ້າ ຂ້ອງທີຫ້າ ເຖິງບຸນປີໃໝ່ໃຫ້ເສນາອາມາດນຳເອົາເຄື່ອງບັນນາການ ນ້ຳອົບນ້ຳຫອມ ມາມຸທິສາພິເສກຫົດສົງພະເຈົ້າຊີວິດ ຫຼືວ່າປະມຸກລັດຂອງຕົນເນາະ. ຕົວທີຫົກ ເຖິງເດືອນຫົກ ນິມົນພະພິກຂຸສົງມາສູດພະມຸງຄຸນ ຈະເລີນພຸດທະມົນ ສາບານນຳພະພິດສະທຳສັດຈາຕໍ່ເຈົ້າພະມະຫາຊີວິດ. ອໍ ຕົວນີ້ກໍຄືພວກເຈົ້າຂຸນມຸນນາຍທີ່ຮັບຕຳແໜ່ງຫຍັງແລ້ວຕ້ອງໄດ້ມາກິນນ້ຳສາບານເດ້. ຂ້າຈະຊື່ສັດສຸດຈະລິດຕໍ່ພະເຈົ້າມະຫາຊີວິດ ຕໍ່ປະເທດຊາດບ້ານເມືອງເນາະ ກ່ອນຈະຂຶ້ນຮັບຕຳແໜ່ງ. ແຕ່ວ່າດຽວນີ້ບໍ່ຮູ້ວ່າມີບໍ່ເນາະ, ຂ້າພະເຈົ້າກໍບໍ່ຮູ້ຄືກັນເນາະ ການປົກຄອງຂອງເຮົາດຽວນີ້ເນາະ. ແຕ່ກ່ອນນີ້ເພິ່ນຂຽນຢູ່ໃນຂ້ອງ 14 ເລີຍ. ຖືວ່າເປັນກົດຢ່າງໜຶ່ງເນາະ. ເຈັດ ໃຫ້ລ້ຽງມະເຫສັກຫຼັກເມືອງ, ບູຊາເທວະດາທັງສີ່ ຄືທ້າວຈຸຕະໂລກະບານ. ເທວະດາທັງສີ່ອົງໄດ້ແກ່ ໜຶ່ງ ທ້າວທະຕະລັດຖະ, ສອງ ທ້າວວິລຸນຫະ, ສາມ ທ້າວວິຮູປະຂະ, ສີ່ ທ້າວກຸເວລະ. ເທວະດາທັງສີ່ອົງເນາະ. ຂ້ອງທີແປດ ເຖິງເດືອນແປດ ໃຫ້ນິມົນພະສົງມາຊຳລະເບີກ ຫວ່ານແຮ່ຫວ່ານຊາຍເນາະ, ຕອກຫຼັກບ້ານຫຼັກເມືອງ. ເກົ້າ ປ່າວເຕືອນໃຫ້ປະຊາຊົນເຮັດບຸນເຂົ້າປະດັບດິນ ອຸທິດບຸນກຸສົນຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວເນາະ. ບັດນີ້ໂຕທີ 10 ເຖິງເດືອນ 10 ໃຫ້ປ່າວເຕືອນປະຊາຊົນເຮັດບຸນເຂົ້າສະຫຼາກ ຫຼືວ່າບຸນເຂົ້າສາກ ອຸທິດສ່ວນກຸສົນຫາຍາດຕິພີ່ນ້ອງທີ່ລ່ວງລັບໄປຄືກັນ. ໂຕທີ 11 ຮອດເດືອນທີ 11 ນັ້ນ ໃຫ້ປະຊາຊົນເຮັດບຸນອອກພັນສາ ແລະ ໄປນະມັດສະການ ແລະ ມະຫາພິເສກພະທາດຫຼວງ ຫຼືວັດຕ່າງໆເນາະ. ໂຕນີ້ເຮັດບຸນທາດຫຼວງນີ້ແຫຼະເນາະ. ຢູ່ໃນບຸນທາດຫຼວງກໍມີຄ້ອງໂຕໜຶ່ງອີກໄດ໋ ມັນແຫ່ປາສາດເຜິ້ງ ຕີຄີຕີຫຍັງຫຼາຍໆ ໂຕນີ້ເຮົາຊິບໍ່ເວົ້າເນາະ ມັນຊິຍາວໂພດເນາະ ໂຕນີ້. ໂຕທີ 12 ປ່າວເຕືອນປະຊາຊົນເຮັດບຸນກະຖິນຕາມວັດວາອາຮາມຕ່າງໆ ນີ້ເຫັນບໍ່? 13 ເຖິງເດືອນ 12 ໃຫ້ໄຟຟ້າຂ້າແຜ່ນດິນ ເພື່ອປະຊາຊົນລາຊະດອນອອກມາເຕົ້າໂຮມກັນຢູ່ໜ້າພະລານຫຼວງ ແຫ່ພະເຈົ້າຊີວິດໄປສົງນ້ຳທ່າເພຍວັດ ຈັດໃຫ້ວັດທີ່ໃກ້ກັບແມ່ນ້ຳນະ ມີເຮືອຊ່ວງວັດລະໜຶ່ງລຳ ໜຶ່ງລຳເນາະ. 13 ຄ່ຳ ເປັນມື້ເລີ່ມບຸນຊ່ວງເຮືອ. ໂອ້ ຢູ່ໃນຄອງເລີຍເນາະ ບຸນຊ່ວງເຮືອເລີຍເນາະ. ວັນທີ 14 ມີສົມບັດຄູນເມືອງ ຄືຄ່າຂວັນເມືອງ ເພິ່ນວ່າ. ອໍ ສົມບັດຄູນເມືອງ ຄ່າຂວັນເມືອງນີ້ມີຫຍັງແດ່? ຄົບ 14 ປະການນີ້ເດ້ ເພິ່ນວ່າ. ໜຶ່ງ ຫູເມືອງ. ຫູເມືອງໄດ້ຫຍັງ? ຫູເມືອງກໍໄດ້ແກ່ທູດ ຕານຸທູດ ເຫັນບໍ່? ຄືດຽວນີ້ໄປເຮັດວຽກຢູ່ຕ່າງປະເທດ ຕ່າງປະເທດອີ່ຫຍັງນີ້ ຕ້ອງ ນີ້ແຫຼະເພິ່ນວ່າ ຮ້ອງວ່າຫູເມືອງເຮົາເນາະ. ເປັນຜູ້ທີ່ມີພິບໄຫວ ເວົ້າຈາຄວາມເມືອງອີ່ຫຍັງນະ ມີຂໍ້ຂັດແຍ່ງແນວນັ້ນແນວນີ້ ໂຕນີ້ເນາະ. ໂຕທີສອງ ຕາເມືອງ. ຕາເມືອງນີ້ມີນັກປາດ ນັກອັກສອນສາດ ອັກສອນທຳ ແຕ່ກ່ອນເນາະ ເພິ່ນກໍຈະຮຽນໜັງສືໂຕເຖົ້າໂຕທຳຫັ້ນແຫຼະ ເປັນຫຼັກວ່າຊັ້ນສາ. ໂຕທີສາມ ແກ່ນເມືອງ ເພິ່ນວ່າ ແກ່ນເມືອງມີຫຍັງ? ມີພະສົງຜູ້ຮອບຮູ້ແຕກສານທາງທຳພະວິໄນ. ໂຕທີສີ່ ປະຕູເມືອງ ມີຫຍັງ? ມີອາວຸດຍຸດໂທປະກອນປ້ອງກັນອະລິລາດສັດຕູແຫຼະເນາະ ຜູ້ທີ່ຊິມາຮຸກຮານເນາະ. ໂຕທີຫ້າ ຮາກເມືອງ ມີໝໍໂຫນໝໍທວາຍ ຫຼືວ່າເພື່ອເທດ ເຮັດຮ້າຍເຮັດດີ ດວງເມືອງປີນີ້ຊິເປັນຈັ່ງໃດ ຈັ່ງໃດ ຈັ່ງໃດ ໂຕນີ້ ໝໍໂຫນໝໍທວາຍທີ່ແມ່ນຢຳ ແຕ່ກີ້ເພິ່ນມີແນວນີ້ເນາະ. ໂຕທີຫົກ ມີເຫງົ້າເມືອງ ເຫງົ້າເມືອງກໍມີເສນາບໍດີຜູ້ທີ່ທ່ຽງທຳຫັ້ນແຫຼະ. ທີເຈັດ ຄືເມືອງ ຄືເມືອງມີໂຍທາທະຫານກ້າແກ່ນ ທະຫານເອກ ທະຫານຫຍັງເພິ່ນເນາະ ແຕ່ກີ້ເນາະ ມີອັນ ທີແປດ ຝາເມືອງ ເພິ່ນວ່າ ຝາເມືອງກໍມີຕາກວນຕາແສງ ຜູ້ທີ່ບໍລິສຸດສັດຊື່ປົກຄອງເນາະ. ໂຕທີເກົ້າ ຂາງເມືອງ ເພິ່ນວ່າ ຂາງເມືອງກໍມີເຈົ້ານາຍຜູ້ຕັ້ງຢູ່ໃນສິນໃນທຳເນາະ ບໍ່ແມ່ນຊິຮັກບັງຊັງບຽງຊັ້ນຊີ້ນະເນາະ. ນີ້ໂຕທີ 10 ເຂດເມືອງ ເຂດເມືອງກໍມີຜູ້ສະຫຼາດ ຮູ້ພື້ນທີ່ ເພິ່ນວ່າ ຮູ້ພື້ນທີ່ບ້ານພື້ນທີ່ເມືອງ ຄັນຊິເວົ້າກໍເປັນພູມສາດ ແລ້ວກໍຜັງເມືອງອີ່ຫຍັງຫັ້ນນະເນາະ ເມືອງນັ້ນເມືອງນີ້ອີ່ຫຍັງ ຕັ້ງຢູ່ຈັ່ງຊັ້ນຈັ່ງຊີ້. 11 ສະຕີເມືອງ ມີຄະຫະບໍດີເສດຖີ ຫຼືວ່າທວາຍຄ້າ ເພິ່ນວ່າ ພໍ່ຄ້າຜູ້ຂາຍລະ ກໍຊິແມ່ນໂຕນີ້. 12 ໃຈເມືອງ ໃຈເມືອງນີ້ແມ່ນຫຍັງ? ໃຈເມືອງກໍແມ່ນແພດໝໍ ໝໍປົວຜູ້ປົວຄົນນີ້ແຫຼະ ມີທັງໝໍລາດໝໍຫຼວງ ຜູ້ທີ່ເກັ່ງກ້າສາມາດເນາະ ໂຕນີ້ ປົວພະຍາດພະເຍົາ. ນີ້ໂຕ 13 ຄ່າເມືອງ ຄ່າເມືອງມີຫຍັງ? ມີພູມພາກດີ ມີລາຄາຄ່າງວດ ກໍຊິເງິນຄຳກຳແກ້ວເສດຖະກິດນັ້ນແຫຼະເນາະ ເງິນຄັງເງິນແຮ່ວ່າຊັ້ນສາ ຊິແມ່ນໂຕນີ້. ໂຕ 14 ເມກເມືອງ ເມກເມືອງນີ້ແມ່ນຫຍັງ? ເມກເມືອງກໍມີເທວະດາອາລັກຂາເມືອງຢູ່. ອໍ ແຕ່ກ່ອນມັນກໍຈະຖືເນາະ ເທວະດາເນາະ. ອັນນີ້ເນາະ ກໍຄົບຈົບບໍລິບູນ ແຕ່ວ່າຊິໃຫ້ຄົບຖ້ວນກໍບໍ່ຄົບຖ້ວນດອກ ໄດ້ເວົ້າຫຍໍ້ໆເອົາເນາະ ເພາະວ່າມັນຊິຍາວຫຼາຍ. ຄັນບໍ່ເຂົ້າໃຈກໍຄອມເມັນມາຖາມເນາະ ມີຫຍັງກໍຂໍອະນຸຍາດບາດຄຳເດີ ນຳຜູ້ທີ່ຮູ້ທີ່ນີ້. ອັນນີ້ສະບັບສັງກະລີວັດເລົ່າ ຫຍໍ້ໆເນາະ ແດ່ເດີ ຂອບໃຈຫຼາຍໆ.